ໂຮງຮຽນລ້ຽງເດັກອະນຸບານ ແລະ ປະຖົມສົມບູນ ເພັດວິໄລສັກ ສະຫຼຸບການຮຽນການສອນປະຈຳສົກປີ 2024-2025. ໃນວັນທີ 20 ມິຖຸນາ 2025 ນີ້ ຢູ່ທີ່ສູນວັດທະນະທຳແຂວງວຽງຈັນ, ໂຮງຮຽນລ້ຽງເດັກອະນຸບານ ແລະ ປະຖົມເພັດວິໄລສັກ ໄດ້ຈັດໃຫ້ມີພິທີສະຫຼຸບການຮຽນການສອນປະຈຳສົກ 2024-2025 ແລະ ຈັດງານວັນເດັກນ້ອຍສາກົນ ໂດຍມີທ່ານ ພູທອງ ໄຊຍະສອນ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງວຽງຄຳ, ມີທ່ານອາຈານ ຄຳຄອງ ວິໄລວົງ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ແລະ ອາຈານ ເພັດວິໄລສັກ ພຸດທະສີ ຜູ້ອຳນວຍການໂຮງຮຽນລ້ຽງເດັກອະນຸບານ ແລະ ປະຖົມສົມບູນເພັດວິໄລສັກ ພ້ອມດ້ວຍແຂກຖືກເຊີນ, ນ້ອງນ້ອຍນັກຮຽນ ແລະ ຜູ້ປົກຄອງເຂົ້າຮ່ວມ. ທ່ານອາຈານ ເພັດວິໄລສັກ ພຸດທະສີ ຜູ້ອຳນວຍການໂຮງຮຽນລ້ຽງເດັກອະນຸບານ ແລະ ປະຖົມເພັດວິໄລສັກ ໄດ້ມີຄຳເຫັນຕໍ່ພິທີວ່າ, ໂຮງຮຽນລ້ຽງເດັກອະນຸບານ ແລະ ປະຖົມສົມບູນເພັດວິໄລສັກ ຕັ້ງຢູ່ບ້ານໂນນສະຫວ່າງ ເມືອງວຽງຄຳ ແຂວງວຽງຈັນ ມີຫ້າອາຄານຮຽນ, ແບ່ງເປັນຫ້ອງການສອງຫຼັງ, ອາຄານລ້ຽງເດັກໜຶ່ງຫຼັງ, ອະນຸບານສອງຫຼັງ, ປະຖົມໜຶ່ງຫຼັງ, ຫ້ອງແຕ່ງກິນໜຶ່ງຫຼັງ, ມີຫ້ອງນ້ຳເກົ້າຫ້ອງ. ດ້ານລະບົບການຈັດຕັ້ງ ມີຜູ້ອຳນວຍການໜຶ່ງທ່ານ, ຮອງຜູ້ອຳນວຍການໜຶ່ງທ່ານ, ມີຄູສອນ 23 ທ່ານ, ຍິງ 22 ທ່ານ. ປັດຈຸບັນມີຫ້ອງລ້ຽງເດັກສອງຫ້ອງ, ມີເດັກທັງໝົດ 48 ຄົນ, ຍິງ 20 ຄົນ. ອະນຸບານ 1 ຮອດອະນຸບານ 3 ມີນັກຮຽນທັງໝົດ 121 ຄົນ, ຍິງ 64 ຄົນ. ນັກຮຽນໃນຊັ້ນປະຖົມມີຫ້າຫ້ອງ, ປ.1 ຫາ ປ.5 ມີນັກຮຽນທັງໝົດ 182 ຄົນ, ຍິງ 91 ຄົນ. ສັງລວມແລ້ວປັດຈຸບັນມີນັກຮຽນທັງໝົດ 351 ຄົນ, ຍິງ 175 ຄົນ. ຜ່ານການເຄື່ອນໄຫວໃນໄລຍະຜ່ານມາ, ໄດ້ສົ່ງນັກຮຽນເກັ່ງຊັ້ນປະຖົມ ປ.5 ທົ່ວເມືອງວຽງຄຳ ຫົກນ້ອງ, ສາມາດຍາດໄດ້ສີ່ນ້ອງ, ຍິງສອງນ້ອງ ຄືໄດ້ອັນດັບທີ 1 ວິຊາພາສາລາວ, ວິຊາຄະນິດສາດ, ວິຊາວິທະຍາສາດສິ່ງແວດລ້ອມ ແລະ ໄດ້ທີ 2 ວິຊາຄະນິດສາດ. ສຳລັບຜົນການຮຽນປະເມີນເລື່ອນຊັ້ນຂຶ້ນອະນຸບານ ຂຶ້ນຊັ້ນປະຖົມ ປ.1 ມີຄື ນັກຮຽນທັງໝົດ 45 ຄົນ, ຍິງ 27 ຄົນ, ປະເມີນໄດ້ສົມບູນ 45 ຄົນ, ຍິງ 27 ຄົນ, ປະຕິບັດໄດ້ 100 ສ່ວນຮ້ອຍ. ຜົນການສອບເສັງເລື່ອນຊັ້ນປະຖົມປີທີ 1 ຂຶ້ນປະຖົມປີທີ 2 ນັກຮຽນທັງໝົດ 45 ນ້ອງ, ຍິງ 19 ນ້ອງ, ສອບເສັງເລື່ອນຂັ້ນໄດ້ສົມບູນ 42 ນ້ອງ, ຍິງ 18 ນ້ອງ, ເທົ່າກັບ 93 ສ່ວນຮ້ອຍ. ສອບເສັງເລື່ອນຂັ້ນໄດ້ອະນຸໂລມສາມນ້ອງ, ຍິງໜຶ່ງນ້ອງ, ເທົ່າກັບ 7 ສ່ວນຮ້ອຍ. ຜົນການສອບເສັງເລື່ອນຊັ້ນປະຖົມ 2 ຂຶ້ນປະຖົມ 3 ມີຄື ນັກຮຽນທັງໝົດ 41 ນ້ອງ, ຍິງ 21 ນ້ອງ, ສອບເສັງເລື່ອນຂັ້ນໄດ້ 100 ສ່ວນຮ້ອຍ. ຜົນການສອບເສັງເລື່ອນຊັ້ນປະຖົມປີທີ 3 ຂຶ້ນປະຖົມປີທີ 4 ມີນັກຮຽນທັງໝົດ 28 ນ້ອງ, ຍິງ 14 ນ້ອງ, ສອບເສັງໄດ້ 100 ສ່ວນຮ້ອຍ. ຜົນການສອບເສັງເລື່ອນຊັ້ນປະຖົມປີທີ 4 ຂຶ້ນປະຖົມປີທີ 5 ມີນັກຮຽນທັງໝົດ 36 ນ້ອງ, ຍິງ 14 ນ້ອງ, ສອບເສັງໄດ້ສົມບູນ 34 ນ້ອງ, ຍິງ 14 ນ້ອງ, ເທົ່າກັບ 94 ສ່ວນຮ້ອຍ. ສອບເສັງຂັ້ນອະນຸໂລມສອງນ້ອງ. ສຳລັບຜົນການສອບເສັງຈົບຊັ້ນປະຖົມປີທີ 5 ມີນັກຮຽນທັງໝົດ 32 ນ້ອງ, ຍິງ 17 ນ້ອງ. ຜົນການສອບເສັງປະຕິບັດໄດ້ 100 ສ່ວນຮ້ອຍ. ນອກນີ້ໂຮງຮຽນດັ່ງກ່າວຍັງໄດ້ເອົາໃຈໃສ່ວຽກງານສິລະປະສຶກສາ, ກາຍະສຶກສາ ແລະ ໄດ້ປະກອບສ່ວນວຽກງານອື່ນໆໃນສັງຄົມອີກດ້ວຍ. ໃນໂອກາດນີ້ຍັງໄດ້ມີການມອບໃບຢັ້ງຢືນໃຫ້ກັບນ້ອງນ້ອຍທີ່ສຳເລັດການຮຽນຊັ້ນຂອງຕົນ ແລະ ມອບໃບປະກາສະນີຍະບັດໃຫ້ກັບນັກຮຽນທີ່ຈົບຊັ້ນປະຖົມປີທີ 5, ມອບໃບຍ້ອງຍໍໃຫ້ກັບຜູ້ອຳນວຍການ, ໃຫ້ກັບຄູອາຈານທີ່ມີຜົນງານໃນການສອນດີສອນເກັ່ງ ແລະ ມອບສ່ວນຫຼຸດຄ່າຮຽນໃຫ້ກັບນ້ອງນັກຮຽນທີ່ຮຽນດີຮຽນເກັ່ງ, ພ້ອມທັງຮັບຊົມສິລະປະການສະແດງຈາກນ້ອງນ້ອຍນັກຮຽນຕື່ມອີກ.